ທາງດ້ານໜ້ານີ້ກໍຄືໄຟແດງເນາະ ສີ່ແຍກໄຟແດງ ເຂດບ້ານໂນນສະອາດ. ແລ່ນຊື່ເຂົ້າໄປໃນວຽງເນາະ ຄັນລ້ຽວຂວາກໍໄປເຂດບ້ານຫ້ວຍເຕີຍ ບ້ານໂນນແສງຈັນ ບ້ານຫ້ວຍເຕີຍ ໄປຫາເຂດດົງໂດກເນາະ ວິທະຍາໄລດົງໂດກ. ເອົາຄລິບວິດີໂອເຮົາຈະລ້ຽວຂວາພີ່ນ້ອງເອີຍ ໄປຕາມເບິ່ງ ໄປອັບເດດເສັ້ນທາງທີ່ວ່າເພິ່ນສຳເລັດມາແລ້ວຫັ້ນ. ແລະຢາກຮູ້ວ່າເພິ່ນນັ້ນມີແລ້ວອັນໃດແດ່ເນາະ ສຳລັບຕີເສັ້ນຈະລາຈອນ ແລະໄຟເຍືອງທາງ. ມາເຖິງຈຸດນີ້ເຮົາກໍສັງເກດເຫັນ ຮູ້ສຶກວ່າໄຟເຍືອງທາງນີ້ຈະຮຽບຮ້ອຍ. ດຽວເຮົາຈະແລ່ນອີກຈັກແປັບໜຶ່ງກ່ອນພີ່ນ້ອງເອີຍ. ອອກຈາກໄຟແດງບ້ານໂນນສະອາດມາ ແລ່ນລັດມາທາງເສັ້ນບ້ານຫ້ວຍເຕີຍ ບ້ານໂນນແສງຈັນ ກະຈຸດທີ່ວ່າເລີ່ມຕົ້ນແລ່ນອອກມານີ້ ກໍຮູ້ສຶກວ່າຈະມີເສັ້ນຈະລາຈອນຮຽບຮ້ອຍເນາະ ແລ້ວກໍໄຟເຍືອງທາງ. ໂອ້ ພໍດີມີປ້າຍ ດຽວເຮົາຈະເຂົ້າເບິ່ງປ້າຍເພິ່ນກ່ອນແປັບໜຶ່ງ. ປ້າຍໂຄງການເພິ່ນນັ້ນເອງພີ່ນ້ອງ. ຮູ້ສຶກວ່າວັນສຳເລັດນີ້ ໂຄງການຈະວັນທີ 10 ກໍລະກົດ ປີ 2027 ນັ້ນເອງ. ສະແດງວ່າເພິ່ນກໍຍັງມີເວລາອີກຫຼາຍມື້ຢູ່ ຫຼາຍເດືອນວ່າຊັ້ນຕໍ່ໄປ. ອີກອັນໜຶ່ງທີ່ເຮົາສັງເກດເຫັນເນາະ ດອກໄຟເຍືອງທາງເພິ່ນຕິດເປັນແຖວເລີຍ ຍາວຢຽດເລີຍພີ່ນ້ອງເອີຍ. ສະຫຼັບກັນ ສອງຟາກຂ້າງ ແຕ່ວ່າສະຫຼັບກັນ. ສຸດຍອດຫຼາຍ. ເຮົາແລ່ນໄປທາງນີ້ ຮູ້ສຶກວ່າມັນຈະຍ້ອນແສງພີ່ນ້ອງ. ດຽວເຮົາຈະເລີ່ມຕົ້ນແລ່ນມາຈາກບ້ານນາທົ່ມ ຫຼືວ່າເຂດອອກຈາກທາງລົດໄຟຟ້າລາວຈີນຫັ້ນພີ່ນ້ອງ ຕາມໂຄງການທີ່ວ່າເພິ່ນເລີ່ມສ້າງມາຫາຈຸດນີ້ເນາະ. ກໍເຮົາຈະເລີ່ມແລ່ນຈາກນັ້ນມາໃຫ້ທຸກທ່ານໄດ້ເບິ່ງວ່າທາງເພິ່ນໄປຮອດຂັ້ນໃດ ທີ່ວ່າສວຍງາມສ່ຳໃດຫັ້ນນະ ອີກເທື່ອໜຶ່ງ. ດຽວເຮົາມາເລີ່ມຕົ້ນຢູ່ທີ່ຈຸດນີ້ພີ່ນ້ອງເອີຍ ຢູ່ເຂດບ້ານນາທົ່ມເນາະ. ຈຸດນີ້ຈະເປັນສາມແຍກ ກະເອົາເສັ້ນທາງອາດຈະໄປຫາກັນ ລ້ຽວຂວານີ້ກໍອາດຈະໄປທາງນັ້ນແຫຼະ ທາງໜອງວຽງຄຳເນາະ ອອກໜອງວຽງຄຳ ຫຼືວ່າໄປເຂດຕະຫຼາດເຂດໃດ. ແຕ່ວ່າເຮົາຈະໄປທາງເສັ້ນນີ້ ເພາະວ່າທາງເສັ້ນນີ້ເພິ່ນເຮັດໃໝ່ ແລ້ວກະແລ່ນສະດວກກວ່າໄປທາງເສັ້ນນັ້ນຫັ້ນນະ. ຕອນນັ້ນຈະໄປ ເຂົ້າໄປຫາກັນໄດ້ຄືກັນເນາະ ລວມກັນໄດ້ຄືກັນ. ດຽວເຮົາຈະພາທຸກຄົນໄປທາງເສັ້ນທີ່ວ່າເພິ່ນເທໃໝ່ ແລ່ນຕາມເສັ້ນທາງນີ້ໄປເບິ່ງກ່ຽວກັບການຕອກໄຟ. ເລີ່ມຈາກຈຸດນີ້ກໍສັງເກດເຫັນເລີຍພີ່ນ້ອງເອີຍ ຕອກໄຟເຍືອງທາງໃໝ່ໆເລີຍ. ຕອກໄຟຊຸດນີ້ຄິດວ່າໜ້າຈະເປັນແບບກ່ຽວກັບໂຊລາເຊວນະພີ່ນ້ອງ. ຈະບໍ່ໄດ້ໃຊ້ໄຟຟ້າເນາະ ເປັນດອກໄຟໃຊ້ແສງ ພະລັງງານແສງອາທິດ. ຄ່ຳມາໜ້ອຍໜຶ່ງມັນກໍຈະໄຕ້ ມັນກໍຈະຮຸ່ງເອງເນາະ. ນີ້ ໂອ້ ຈຸດນີ້ ຢູ່ເຂດນີ້ແຕ່ລະຮ່ອມແຕ່ລະຊອຍນີ້ເພິ່ນກໍພັດທະນາເດ້ພີ່ນ້ອງເອີຍ. ເດ້ ລ້ຽວໄປໄກເພິ່ນກຳລັງເລີ່ມຕີແບບເພື່ອຈະເທເປຕົງ ສຳລັບພາຍໃນເຂດບ້ານນາທົ່ມນີ້ ກໍຖືວ່າເພິ່ນກໍພັດທະນາ ແລ້ວກໍເພີ່ມເຕີມເສັ້ນທາງ ທາງຮ່ອມ ທາງຊອຍແຕ່ລະຮ່ອມພາຍໃນບ້ານເພິ່ນນີ້ກໍບໍ່ຢຸດຢັ້ງຄືກັນພີ່ນ້ອງ. ສັງເກດເຫັນມີຫຼາຍຮ່ອມທີ່ສຳເລັດມາແລ້ວເນາະ. ຍົກຕົວຢ່າງຄືຮ່ອມເມື່ອກີ້ນີ້ກຳລັງກຽມທີ່ຈະເທນັ້ນເອງ. ທາງດ້ານໜ້າເຮົານີ້ກໍຄືລົດໄຟລາວຈີນ. ທາງລົດໄຟລາວຈີນ. ກໍສັງເກດເຫັນເສັ້ນຈະລາຈອນ ຕີເສັ້ນຈະລາຈອນເປັນທີ່ຮຽບຮ້ອຍ ແຕ່ວ່າອາດຈະມີເປື້ອນຊາຍແດ່ ເພາະວ່າຢູ່ໃນລະຫວ່າງການພັດທະນາໄປ ອາດຈະມີດິນມີດອນໄປລິມທາງແດ່ ກະຄິດວ່າບໍ່ໜ້າຈະມີບັນຫາ. ຈຸດນີ້ກໍເຂດບ້ານນາທົ່ມພີ່ນ້ອງເອີຍ. ດຽວເຮົາຈະພາທຸກທ່ານແລ່ນໄປເລື້ອຍໆ ຈົນຈະມີບ້ານນາທົ່ມ ບ້ານໂນນແສງຈັນ ຫ້ວຍເຕີຍ ແລ້ວກະດ່ານຊ້າງເນາະ ແລ້ວໂນນສະອາດ ໄປຫາອຸດົມຜົນລາດຄວາຍພຸ້ນແຫຼະ ຕາມເສັ້ນທາງທີ່ວ່າໂຄງການເພິ່ນເຮັດໃໝ່ໃນປັດຈຸບັນນີ້ເນາະ. ມາເຖິງຈຸດນີ້ກໍຈະເປັນສາມແຍກຄືກັນ. ຖ້າຫາກວ່າລ້ຽວຂວາໄປທາງນີ້ກໍຈະໄປຫາບ່ອນລົດໄຟລາວຈີນອີກຄືກັນ. ແຕ່ວ່າລ້ຽວຊ້າຍ ຈຸດປະສົງຂອງເຮົາຄືລ້ຽວຊ້າຍໄປທາງເສັ້ນນີ້ເນາະ ເພື່ອຈະອອກໄປທາງ ໄປຫາບ້ານໂນນສະອາດ. ເດ້ ສຳເລັດຮຽບຮ້ອຍແລ້ວເດ້ພີ່ນ້ອງເອີຍ ມີໄຟ ຫຼັກໄຟທຸກຕົ້ນຕິດເປັນທີ່ຮຽບຮ້ອຍ ເສັ້ນຈະລາຈອນກໍຕີເປັນທີ່ຮຽບຮ້ອຍ ສວຍງາມເລີຍ. ຖະໜົນຫົນທາງສະດວກສະບາຍ ແລ້ວກະຄວາມຈະເລີນກະເຂົ້າມາ. ອັນນີ້ ຈຸດນີ້ຄືເຂດບ້ານໂນນແສງຈັນ ເຂດບ້ານໂນນແສງຈັນ ເມືອງໄຊທານີເຮົານີ້ເອງພີ່ນ້ອງ. ອີກອັນໜຶ່ງ ຂ້າພະເຈົ້າກໍຂໍຊົມເຊີຍກັບບໍລິສັດທີ່ວ່າຮັບເໝົາເຮັດເສັ້ນທາງນີ້ເນາະ ຖືວ່າເພິ່ນກະໄດ້ທັນເກີນຄາດໝາຍວ່າຊັ້ນຕໍ່ໄປ. ກຳນົດເພິ່ນກະສຳເລັດໃນປີໜ້າພຸ້ນແຫຼະ ແຕ່ວ່າໃນປັດຈຸບັນນີ້ຮູ້ສຶກວ່າກະສຳເລັດໄປເກືອບວ່າ 100% ກໍວ່າໄດ້ລະພີ່ນ້ອງ. ຂໍຊົມເຊີຍທາງບໍລິສັດເພິ່ນ ທີ່ວ່າເອົາໃຈໃສ່ໃນການກໍ່ສ້າງຖະໜົນຫົນທາງໃຫ້ປະຊາຊົນທ່ຽວໄດ້ຢ່າງສະດວກສະບາຍໃນປັດຈຸບັນນີ້ເນາະ. ເຮົາມາສັງເກດເບິ່ງເພິ່ນຕີເສັ້ນຈະລາຈອນ ຄິດວ່າຊ່ອງນີ້ເພິ່ນອາດຈະເປັນຊ່ອງທີ່ວ່າໃຫ້ລົດຈັກແລ່ນນັ້ນເອງເນາະ. ແຕ່ວ່າກໍຄືວ່າແຫຼະ ລາວເຮົານີ້ບາງຄົນເພິ່ນກະຟ້າວ ເພິ່ນກະດ່ວນຫັ້ນນະ. ແລ້ວກະມີຫຼາຍຄັນຢູ່ດອກ ທີ່ວ່າເພິ່ນກະແລ່ນຕາມທີ່ວ່າເພິ່ນເຮັດໄວ້ໃຫ້ນີ້ເນາະ. ຄັນເວົ້າຕາມຫຼັກການແທ້ ເປັນຊ່ອງນີ້ເພິ່ນຊ່ອງໃຫ້ລົດຈັກແລ່ນວ່າຊັ້ນຕໍ່ໄປ. ຊ່ອງນ້ອຍໆນີ້ນະ ພໍແຕ່ປະມານແມັດໜຶ່ງນີ້ແຫຼະ ຄວາມກວ້າງນີ້ນະ ເພື່ອຄວາມສະດວກໃນການສັນຈອນລະຫວ່າງແຍກແຍະລົດນ້ອຍລົດໃຫຍ່ແບບນັ້ນມັ້ງ. ຢູ່ເຂດບ້ານໂນນແສງຈັນພີ່ນ້ອງ ຮູ້ສຶກວ່າກໍຈະສະດວກສະບາຍ ຕອກໄຟເຍືອງທາງ ແຕ່ວ່າຍັງເຫຼືອແຕ່ວ່າບໍ່ທັນໄດ້ມີໂອກາດໄດ້ມາຍາມມື້ຄືນ ເລີຍບໍ່ແນ່ໃຈວ່າຈະສະຫວ່າງໄສໄຫວຮຸ່ງເຮືອງສ່ຳໃດ. ແຕ່ຄິດວ່າໜ້າຈະເປັນໄອ້ດອກໄຟກ່ຽວກັບໂຊລາເຊວແລ້ວເນາະ ເພາະວ່າໜ້າຕາມັນບົ່ງບອກນະ ສຳລັບໄຟເຍືອງທາງ. ເອົາ ຫຼັງຈາກນີ້ແລ້ວເຮົາກໍຈະແລ່ນໄປ ຕັດເປັນຊ່ວງເປັນຊ່ວງໄປ ແຕ່ລະບ້ານແຕ່ລະບ້ານໄປ. ບາງເທື່ອເຮົາອາດຈະແລ່ນຍາວຈົນໄປຮອດລາດກວາຍ ໂນນແຕ້ ຫຼືວ່ານາສະລາເລີຍ. ສຳລັບຄລິບວິດີໂອນີ້ເນາະ ໄປເບິ່ງນຳກັນພີ່ນ້ອງວ່າໂຄງການເພິ່ນຢູ່ເຂດບ້ານລາດກວາຍ ໂນນແຕ້ ເພິ່ນກໍຈະມີອັນໃດແດ່ ດອກຟືນດອກໄຟເພິ່ນໃສ່ຫຼືຍັງອີກເທື່ອໜຶ່ງ. ສຳລັບຈຸດນີ້ກໍຈະເຂົ້າໄປຫາບ້ານໂນນສະອາດ. ອອກຈາກບ້ານໂນນແສງຈັນເນາະ ຕໍ່ໄປກໍຕ້ອງຈະເປັນບ້ານຫ້ວຍເຕີຍ. ດຽວເຮົາຈະໃຫ້ເບິ່ງເປັນຊ່ວງເປັນຊ່ວງໄປ. ເດ້ ມາເຖິງຈຸດນີ້ແລ້ວ ເພິ່ນກໍຈະມີປ້າຍເຂດບ້ານຫ້ວຍເຕີຍລະພີ່ນ້ອງ. ຈາກນີ້ໄປ ໄປຫັ້ນກໍແມ່ນເຂດບ້ານຫ້ວຍເຕີຍ. ກໍນັບແຕ່ເພິ່ນເຮັດທາງມານີ້ກໍຖືວ່າມີຄວາມຈະເລີນສະດວກສະບາຍຫຼາຍ. ປະມານ 4 ຫຼື 5 ປີໃຫ້ຫຼັງພີ່ນ້ອງເອີຍ ເຂດນີ້ນະ ມີແຕ່ປ່າໄມ້. ຂ້າພະເຈົ້າມານີ້ທາງກະຊ່ວງທີ່ວ່າເຂົາເຈົ້າເປີດສະໜາມກິລາໃໝ່ໆນະ ກໍຫຼາຍປີຜ່ານມາແລ້ວແຫຼະ ທີ່ວ່າເພິ່ນເປັນທາງຢາງຫັ້ນນະ ເປັນທາງລາດຢາງ ກໍຈະເປັນຄື້ນ ແລ່ນໄວບໍ່ໄດ້ ອັນຕະລາຍ. ປະມານ 4-5 ປີໃຫ້ຫຼັງຫັ້ນນະ ຈະບໍ່ມີດອກອາຄານບ້ານຊ່ອງ ຫຼືວ່າຫ້າງຮ້ານແບບນີ້ນີ້. ພໍມາເຖິງໃນປັດຈຸບັນພີ່ນ້ອງເອີຍ ຫຼັງຈາກເທເບຕົງສຳເລັດແລ້ວກະ ເບິ່ງແມ ຕຶກລາງບ້ານຊ່ອງ ແລະ ຫ້າງຮ້ານຕ່າງໆເຕັມ ມີເຄື່ອງໃຊ້ເຄື່ອງສອຍ ອຸປະກອນນຳລົດນຳລາ ການສ້ອມແປງຕ່າງໆ ຖືວ່າມີຄວາມຈະເລີນໄປໄດ້ບໍ່ແມ່ນໜ້ອຍ ກ້າວກະໂດດໄປອີ່ຫຼີພີ່ນ້ອງເອີຍ. ເຂດ ສປປ ລາວ ເຂດເມືອງໄຊທານີ ສຳລັບຈຸດນີ້ເນາະ ຖືວ່າພັດທະນາໄດ້ໄວ. ມີປ້ຳນ້ຳມັນ ມີໂຊຣູມ ມີຮ້ານສ້ອມແປງລົດນ້ອຍລົດໃຫຍ່ ຕະຫຼອດສອງຟາກທາງເລີຍແຫຼະ. ທີ່ເຮົາແລ່ນມາມື້ກີ້ນີ້ມີຫຼາຍ ແຕ່ວ່າຂ້າພະເຈົ້າບໍ່ໄດ້ຖ່າຍເອົາຊື່ໆ. ມາເຖິງຈຸດນີ້ເພິ່ນກໍມີໃຫ້ທາງອີກເດ້ ຈຸດທີ່ວ່າພັກລົດນະພີ່ນ້ອງ. ເດ້ ອອກຈາກບ້ານຫ້ວຍເຕີຍມາ ເຂດນີ້ກໍເປັນເຂດບ້ານດ່ານຊ້າງ ເຂດບ້ານດ່ານຊ້າງ ເມືອງໄຊທານີ. ໂອ້ ຈຸດນີ້ແມ ປາໂທ້ ເພິ່ນຖົມດິນ ຂະຫຍັບຂະຫຍາຍ ກຽມທີ່ຈະກໍ່ສ້າງອີກແລ້ວ ຄືການພັດທະນາຖະໜົນຫົນທາງ ແລະກະກຽມປຸກສ້າງເປັນອາຄານ ຕຶກຕ່າງບ້ານຊ່ອງ ຫຼືວ່າເປັນຫ້າງຮ້ານອະໄລຕ່າງໆ ເຕັມ ພີ່ນ້ອງເອີຍ ເຂດນີ້ນະ. ຄວາມຈະເລີນມາຮອດພີ້ຫຼາຍແລ້ວໃນປັດຈຸບັນ. ນີ້ ການຕຽມອຸປະກອນ ເປັນດິນບລັອກ ເປັນເສົາຕ່າງໆ ຄອຍບໍລິການຜູ້ທີ່ວ່າສ້າງບ້ານແປງເຮືອນຫັ້ນແຫຼະເນາະ ໃຫ້ບໍລິການຄວາມຈະເລີນ. ສ່ວນເຂດບ້ານດ່ານຊ້າງນີ້ກະຈະບໍ່ຫຼາຍພໍເທົ່າໃດເດ້ພີ່ນ້ອງ. ເບື້ອງຂວາມືທີ່ເຮົາເຫັນໄປທາງດ້ານນີ້ກະເຂດດ່ານຊ້າງເນາະ. ອັນເວົ້າແລ້ວກັນ ໄປທາງເບື້ອງຊ້າຍກັບມືທາງດ້ານນີ້ກະຈະເປັນເຂດໂນນສະອາດແລ້ວ ສຳລັບຈຸດນີ້ນີ້ເນາະ. ຈຸດນີ້ຈະຕິດ ແຕ່ວ່າຈະຕິດຊາຍແດນບ້ານດ່ານຊ້າງແດ່ ແຕ່ວ່າຫາກບໍ່ຫຼາຍ. ຕໍ່ຈາກນີ້ໄປກໍຈະເປັນເຂດບ້ານໂນນສະອາດ. ນີ້ ຈຸດນີ້ເພິ່ນກໍຕຽມເດີ່ນ ປັບເດີ່ນປັບດິນໄວ້ ຕຽມຈະປຸກສ້າງເປັນສຳນັກງານອັນໃດອັນໜຶ່ງ. ຈຸດນີ້ແລ້ວກໍແມ່ນດິນແບ່ງຂາຍ. ໂອ້ ເພິ່ນຖົມແລ້ວກໍເຮັດດິນແບ່ງຂາຍບາດໃດເດ້ ເທເປັນແລວທາງຂາວໆໄປຫັ້ນ ເທເປຕົງຮຽບຮ້ອຍ. ທາງໃນບໍລິເວນທາງດິນຈັດສັນຂອງເພິ່ນ. ຜູ້ໃດທີ່ວ່າຢາກຢູ່ໃນເຂດເມືອງຈະເລີນນີ້ ກໍມາຢູ່ເຂດນີ້ໄດ້ຄືກັນ. ນີ້ເພິ່ນເຮັດດິນຈັດສັນໄວ້ຮອງຮັບຜູ້ທີ່ວ່າຢາກມາຊື້ມາຈັບຈອງຢູ່ໃນເຂດນີ້ນີ້ເນາະ ເຂດພັດທະນາ ເຂດຈະເລີນ. ຢູ່ນີ້ກະໂຮງຮຽນສອນຂັບລົດ ໂຮງຮຽນສອນຂັບລົດສັກສີດ່ານຊ້າງນັ້ນເອງ. ໂອ້ ມີຮອດໂຮງຮຽນສອນຂັບລົດຢູ່ເຂດນີ້ພີ່ນ້ອງ. ເອົາ ແລ່ນອີກຈັກໜ້ອຍໜຶ່ງ ໃກ້ຊິຮອດເຂດບ້ານໂນນສະອາດແລ້ວ. ຕາມທີ່ເຮົາແລ່ນມາເລື້ອຍໆ ຜ່ານມາເມື່ອກີ້ນີ້ກະຈະມີທັງເສັ້ນຈະລາຈອນ ແລ້ວກະມີທັງໄຟສອງທາງ ຕະຫຼອດຍາວທັງແຖບເລີຍ ຖືວ່າສຳເລັດ 100%. ມາເຖິງຈຸດນີ້ ເຈີປ້າຍໂນນສະອາດນັ້ນເອງ. ເຂົ້າເຂດບ້ານໂນນສະອາດແລ້ວ. ຈຸດນີ້ກໍສະຖານບັນເທີງ ສະຖານທີ່ກິນດື່ມຂອງເພິ່ນໂດຍສະເພາະ ສຳລັບຮ້ານນາງນຸດລັດດາ ປີ້ງເປັດ ປີ້ງຫູໝູ. ສຳລັບຈຸດນີ້ເນາະ ໃຫ້ບໍລິການ ຖ້າວ່າທ່ານໃດມັກຢາກກິນຢາກດື່ມກໍມີບໍລິການລິມທາງເລີຍ ສຳລັບເຂດບ້ານໂນນສະອາດ. ອຸປະກອນເຄື່ອງໃຊ້ໄຟຟ້າຕ່າງໆ ເຕັມເລີຍພີ່ນ້ອງເອີຍ ຄົບຊຸດ ຈະເລີນຮຸ່ງເຮືອງ ການຄ້າການຂາຍ ສະດວກຊື້ສະດວກຈ່າຍ. ອັນໃດເຄື່ອງໃຊ້ເຮືອນຄົວເຮົາບໍ່ພຽງບໍ່ພໍນີ້ກໍມາເລືອກຊື້ເລືອກຫາກັນ ໂດຍທີ່ບໍ່ໄດ້ຢູ່ໄກ ແຕ່ຢູ່ໃກ້ໆບ້ານ. ນີ້ ໂຮງຮຽນລ້ຽງເດັກອີ່ຫຍັງຕ່າງໆ ຢູ່ຈຸດນີ້ ຈະເລີນຫຼາຍພີ່ນ້ອງເອີຍ ເຂດບ້ານໂນນສະອາດນີ້. ຄັນມີຖະໜົນຫົນທາງດີ ອັນໃດອັນໃດກໍດີໄປນຳພີ່ນ້ອງ ການຄ້າການຂາຍ. ຕົວນີ້ກໍເປັນໂຮງງານຕັດຫຍິບຢູ່ເຂດໂນນສະອາດນັ້ນເອງເນາະ. ເດ້ ມາເຖິງຈຸດທີ່ວ່າເຮົາ ຊ່ວງຕົ້ນຄລິບນະພີ່ນ້ອງ ຊ່ວງຕົ້ນຄລິບທີ່ວ່າເຮົາມາຖ່າຍ ໄດ້ເຫັນປ້າຍໂຄງການເພິ່ນຢູ່ຈຸດນີ້ນີ້ເອງ. ຈຸດທຳອິດທີ່ເຮົາເລີ່ມຕົ້ນຄລິບນັ້ນເອງ. ເອົາ ຕໍ່ຈາກນີ້ເຮົາກໍຈະພາທຸກຄົນໄປພຸ້ນແຫຼະ ກາຍສີ່ແຍກໄຟແດງໄປກໍເຂດບ້ານອຸດົມພົນ ລາດຄວາຍ ໂນນແຕ້ ນາສາລາ ເຂດດົງບັງ ກັບເສັ້ນທາງເສັ້ນນີ້ແຫຼະ. ຮູ້ສຶກວ່າເພິ່ນກໍຈະເທເບຕົງໄປຮຽບຮ້ອຍແລ້ວຄືກັນພີ່ນ້ອງເອີຍ ແຕ່ວ່າຫາກບໍ່ແນ່ໃຈວ່າກ່ຽວກັບການຕີເສັ້ນຈະລາຈອນ ຫຼືວ່າໄຟເຍືອງທາງນີ້ເພິ່ນຕິດຕັ້ງແລ້ວຫຼືຍັງຫັ້ນນະ. ດຽວກໍຈະພາທຸກຄົນໄປເບິ່ງອີກທີໜຶ່ງ. ດຽວແລ່ນຜ່ານສີ່ແຍກໄຟແດງອີກນີ້ສາກ່ອນ. ພໍດີເຈີໄຟຂຽວ ເປີດທາງພໍດີເລີຍ. ແລ່ນຜ່ານໄຟແດງມາເຂດ ຈຸດນີ້ກໍຍັງຢູ່ໃນເຂດບ້ານໂນນສະອາດຢູ່ເດ້ພີ່ນ້ອງ. ຂຶ້ນຄ້ອຍໄປຈັ່ງແມ່ນ ກາຍໄປຈັ່ງແມ່ນເຂດອຸດົມພົນເນາະ. ກະປາກົດວ່າກະຍັງພີ່ນ້ອງ ຍັງບໍ່ທັນເຫັນຫຼັກໄຟ ຍັງບໍ່ທັນເຫັນຫຼັກໄຟແຕ່ຢ່າງໃດ ແຕ່ວ່າເຫັນສະເພາະເສັ້ນຈະລາຈອນ ເສັ້ນຈະລາຈອນທີ່ວ່າເພິ່ນຕີເສັ້ນເປັນທີ່ຮຽບຮ້ອຍແລ້ວເນາະ ສອງຟາກຂ້າງ ສວຍງາມເລີຍ. ແຕ່ວ່າໄຟເຍືອງທາງນີ້ບໍ່ທັນໄດ້ຕິດຕັ້ງ ເຫັນສະເພາະ ຕໍມໍ. ເດ້ ມາເຖິງຈຸດນີ້ຈັ່ງແມ່ນເຂດອຸດົມຜົນແລ້ວບາດນີ້ນະ ເຂດບ້ານອຸດົມຜົນຢູ່ທາງຕໍ່ໜ້າວັດນີ້ແຫຼະພີ່ນ້ອງ. ເພິ່ນຈະແບ່ງເຂດຢູ່ໃກ້ໆກັບວັດ ໃກ້ໆກັບຄ້າຍທະຫານ. ກາຍນີ້ໄປກໍຈະເປັນເຂດບ້ານອຸດົມຜົນ. ຈຸດນີ້ຮູ້ສຶກວ່າເພິ່ນຈະມີໃຫ້ທາງອີກເນາະ ຈະມີຈຸດພັກລົດໃຫ້ ສວຍງາມເລີຍ. ມີຈຸດເປັນທາງມ້າລາຍ ສຳລັບໃຫ້ຜູ້ຄົນທີ່ວ່າຍ່າງຂ້າມທາງນັ້ນເອງເນາະ. ມາຮອດຊຸມຊົນເຂດບ້ານອຸດົມຜົນນີ້ກໍບໍ່ທຳມະດາຄືກັນພີ່ນ້ອງ. ເບິ່ງແມ່ເຮືອນມີແຕ່ຫຼັງໃຫຍ່ໆ ຈະໄດ້. ກ່ຽວກັບຫ້າງຮ້ານນີ້ກໍສອງຟາກຂ້າງກໍຈະເລີນນັບມື້ຄືກັນເນາະ. ສຳລັບເຂດອຸດົມຜົນນະ ມີທາງເບຕົງເຂົ້າມາແບບນີ້ແລ້ວ ແຮ່ງສ້າງຄວາມຈະເລີນໄປໄດ້ໄວ ການຄ້າການຂາຍສະດວກຊື້. ຄລິບວິດີໂອນີ້ກໍຢູ່ໃນຊ່ວງຕົ້ນເດືອນມີນາພີ່ນ້ອງເອີຍ ຕົ້ນເດືອນມີນາ ປີ 2026 ນີ້ເອງເນາະ. ໃຫ້ທຸກຄົນໄດ້ຕິດຕາມ ໄດ້ຮັບຊົມໃນປັດຈຸບັນ. ໂອ້ ນີ້ຕະຫຼາດ ພໍດີແລ່ນກາຍຕະຫຼາດ ຕະຫຼາດອຸດົມຜົນພີ່ນ້ອງ ຜ່ານມາແລ້ວ ຖ່າຍບໍ່ທັນ. ກໍຢູ່ໃນການຕີເສັ້ນສວຍງາມຢູ່ຄືກັນ ສຳລັບຈຸດນີ້ເນາະ ເຂດຊຸມຊົນບ້ານອຸດົມຜົນ. ຕໍ່ໄປກໍຈະເຂົ້າສູ່ບ້ານລາດຄວາຍອີກທີໜຶ່ງພີ່ນ້ອງ ຕັດເປັນຊ່ວງເປັນຊ່ວງໄປແຕ່ລະບ້ານ. ເຢ້ ມາເຖິງຈຸດນີ້ກໍເຂດບ້ານລາດຄວາຍ ບ້ານລາດຄວາຍແລ້ວພີ່ນ້ອງ. ເອົາ ດຽວເຮົາໄປເບິ່ງໃນໃກ້ໆເຂດຊຸມຊົນຂອງບ້ານເພິ່ນອີກທີໜຶ່ງກ່ອນ. ໂອ້ ໂຮງຮຽນປະຖົມ ເດັກນ້ອຍກຳລັງເລີກຮຽນພໍດີ. ຈຸດນີ້ກໍຄືວັດເຂດບ້ານລາດຄວາຍນັ້ນເອງພີ່ນ້ອງ ກໍຈະວ່າເຂດຊຸມຊົນແລ້ວເນາະ. ອີກອັນໜຶ່ງກໍເພື່ອທ່ານໃດທີ່ວ່າເຄີຍໄດ້ມາເນາະ ບໍ່ໄດ້ມາເປັນເວລາດົນນານນະພີ່ນ້ອງເອີຍ ຂ້າພະເຈົ້າກໍເລີຍເອົາມາຖ່າຍໃຫ້ເບິ່ງໃນປັດຈຸບັນ ເພາະວ່າບາງເທື່ອອາດຈະມີພາຍໃນປະເທດແດ່ ຫຼືວ່າຢູ່ຕ່າງປະເທດແດ່ຈັ່ງຊີ້ນະ. ສົມມຸດວ່າເຄີຍໄດ້ມາ ເມື່ອກ່ອນເຄີຍໄດ້ມາ ແຕ່ວ່າໃນປັດຈຸບັນຫຼາຍປີຜ່ານມາບໍ່ໄດ້ມາຈັ່ງຊີ້ນະ ຂ້າພະເຈົ້າກໍເລີຍເອົານຳສະເໜີໃຫ້ທຸກທ່ານໄດ້ເບິ່ງ ໄດ້ຮັບຮູ້ອີກເທື່ອໜຶ່ງວ່າໃນປັດຈຸບັນນີ້ຖະໜົນຫົນທາງຢູ່ເຂດເມືອງໄຊທານີ ຢູ່ເຂດນີ້ເນາະ ເພິ່ນກໍຈະເລີນໄປສ່ຳໃດແລ້ວຈັ່ງຊີ້ນະ. ຈຸດນີ້ຈະເປັນວົງວຽນເດ້ພີ່ນ້ອງ ເປັນວົງວຽນ ລ້ຽວຂວາມາທາງນີ້ກໍຈະເຂົ້າໄປເຂດບ້ານໂນນແຕ້ແລ້ວບາດນີ້ ໂນນແຕ້ນາສາລາພຸ້ນແຫຼະ. ກະຍ້ອນຫຼັງໄປ 2-3 ປີຜ່ານມານີ້ກະຍັງເປັນທາງທີ່ວ່າມີແຕ່ຂຸມຄືກັນພີ່ນ້ອງ ສຳລັບເສັ້ນທາງເສັ້ນນີ້ນີ້ເນາະ. ແຕ່ວ່າມາຕົກມາຈາກປີ 2025 ມາຮອດ 2026 ນີ້ ຖືວ່າກະສະດວກສະບາຍ ການສັນຈອນໄປມາໄດ້ຢ່າງແຄ່ວຄ່ອງວ່ອງໄວ. ເວລາໄປລາໄປການນີ້ກະຈະບໍ່ໄດ້ຊັກຊ້າ ກະເຊບເວລາໄດ້ຫຼາຍພີ່ນ້ອງເອີຍ. ມີຄວາມຈະເລີນໄປ ການຄ້າການຂາຍຕ່າງໆ. ທີ່ຂ້າພະເຈົ້າສັງເກດເຫັນກໍຄືກ່ຽວກັບການເຕີບໂຕຂອງຫ້າງຮ້ານນະ ໄວອີ່ຫຼີ ຂາຍເຄື່ອງຂາຍຂອງລິມທາງນະພີ່ນ້ອງ ຫຼາຍເດ້. ຈຸດນີ້ກໍເພິ່ນກຳລັງສ້າງໄອ້ຕະຫຼາດສົດຂອງເຂດບ້ານລາດຄວາຍນັ້ນເອງເນາະ. ຈະມີຈຸດທີ່ວ່າໃຫ້ທາງອີກ ຈຸດພັກລົດອີກ ສະຖານບັນເທີງກິນດື່ມຕ່າງໆ ຢູ່ໃນເຂດນີ້ກໍຖືວ່າມີໃຫ້ບໍລິການ ຄວາມສະໜຸກສຸກສຳລານ ເບີກບານ ຄວາມຈະເລີນຕ່າງໆ ມີຖະໜົນຫົນທາງໄປມາສະດວກ ແລ້ວກໍທຸກສິ່ງທຸກຢ່າງກໍດີ ກໍງ່າຍໄປນຳພີ່ນ້ອງເອີຍ. ພຸ້ນ ເວົ້າບໍ່ທັນສຸດຄວາມພຸ້ນນະ ເຮືອນປຸກສ້າງເຮືອນຊານກະຫຼັງບັກໃຫຍ່ສວຍງາມ. ນີ້ເຖິງແລ້ວໂນນແຕ້ ສຳລັບຈຸດນີ້ແຫຼະເຂດບ້ານໂນນແຕ້ພີ່ນ້ອງ. ກະຍັງສັງເກດເຫັນຈະເປັນເສັ້ນຈະລາຈອນສຳເລັດຮຽບຮ້ອຍເນາະ ສຳລັບເສັ້ນ ຕີເສັ້ນຈະລາຈອນກະຄືກັນ ຍັງເຫຼືອແຕ່ກ່ຽວກັບໄຟເຍືອງທາງ ມີພຽງ ຕໍມໍ ກະຕຽມທີ່ຈະໃສ່ຫຼັກມາຕັ້ງ ແລ້ວກະຖືວ່າຮຽບຮ້ອຍ. ເຂດບ້ານໂນນແຕ້ພີ່ນ້ອງເອີຍ. ກໍຈະມີປ້າຍ ມີທາງມ້າລາຍ ຢູ່ໃນເຂດຊຸມຊົນຂອງໝູ່ບ້ານເພິ່ນນີ້ເນາະ. ກໍເປັນອີກເສັ້ນທາງໜຶ່ງ ຖ້າວ່າທ່ານໃດທີ່ວ່າໄດ້ມີທຸລະມາທາງເສັ້ນນີ້ນີ້ ກໍຖ້າຫາກວ່າຢາກໄປພາກໃຕ້ເນາະ ກໍສາມາດແລ່ນຊອດໄປ ອອກໄປທາງຫຼັກ 19 ໄດ້ພີ່ນ້ອງ ສຳລັບເສັ້ນນີ້ນະ ອອກໄປທາງຫຼັກ 19 13 ສາຍໃຕ້ຫັ້ນນະ ໄປທາງທ່າແຂກ ຫຼືວ່າທາງຄຳມ່ວນ ສະຫວັນ ປາກເຊ ທາງພຸ້ນລະໄດ້ພີ່ນ້ອງ. ກໍເສັ້ນທາງເສັ້ນນີ້ສາມາດແລ່ນໄດ້ສະດວກແລ້ວເນາະ. ນີ້ຮອດແລ້ວ ອອກຈາກໂນນແຕ້ມາກໍຈະເປັນບ້ານນາສາລາພີ່ນ້ອງ ຈະເປັນບ້ານນາສາລາແລ້ວ. ສັງເກດເຫັນເສັ້ນຈະລາຈອນລຽບຮ້ອຍໝົດທັງແຖບສອງຟາກຂ້າງ ສຳລັບເຂດນາສາລານີ້ເນາະ. ມາເຖິງຈຸດນີ້ກໍຈະເປັນສາມແຍກແລ້ວພີ່ນ້ອງ ບາດນີ້. ດຽວເຮົາຂໍເບິ່ງປ້າຍກ່ອນແປັບໜຶ່ງ. ລ້ຽວຊ້າຍກັບໂພນງາມ 5.9 ກິໂລແມັດ ລ້ຽວຂວາກະເສັ້ນທາງຫຼວງແຫ່ງຊາດເລກທີ 13 ສາຍໃຕ້ເນາະ. ແຕ່ວ່າເຮົາຢາກໄປເສັ້ນທາງທາງພາກໃຕ້ນະ ລ້ຽວຂວາໄປ ລ້ຽວຊ້າຍກະເຂດໂພນງາມ ຫຼືວ່າທ່າດິນແດງ. ຄັນເຮົາແລ່ນຊື່ໄປກໍຢູ່ໃນເຂດບ້ານດົງບັງພີ່ນ້ອງເອີຍ ນາສາລາຄືກັນ. ຈຸດນີ້ກໍຄືເຂດບ້ານນາສາລາ ນີ້ ສ່ວນບ້ານດົງບັງກໍແລ່ນຊື່ເຂົ້າໄປພາຍໃນໝູ່ບ້ານເພິ່ນນັ້ນລະພີ່ນ້ອງເອີຍ ຈະຕິດກັນ. ສຳລັບເຂດຫົນທາງເຂດບ້ານນາສາລານີ້ ເພິ່ນກໍຍັງຢູ່ໃນລະຫວ່າງການເລັ່ງລັດກ່ຽວກັບຖະໜົນຫົນທາງຢູ່ເດ້ພີ່ນ້ອງ ທາງດ້ານໜ້າ. ກະຄລິບວິດີໂອເຮົາກະຈົບພຽງເທົ່ານີ້ພີ່ນ້ອງເອີຍ ສຳລັບການອັບເດດເສັ້ນທາງທີ່ວ່າເພິ່ນເຮັດສຳເລັດມາແລ້ວຫັ້ນເນາະ ຖືວ່າກະຕີເສັ້ນຈະລາຈອນ ສະຫຼຸບແລ້ວຕີເສັ້ນຈະລາຈອນລຽບຮ້ອຍ ຈາກບ້ານໂນນສະອາດມາກະມີສະເພາະເສັ້ນຈະລາຈອນ ແຕ່ວ່າຍັງເຫຼືອແຕ່ຫຼັກໄຟເຍືອງທາງ. ສຳລັບເສັ້ນທາງເສັ້ນທີ່ວ່າເພິ່ນກຳລັງພັດທະນາກ່ຽວກັບຄອງລະບາຍນ້ຳນີ້ ກະຂ້າພະເຈົ້າຈະຕິດຕາມໃນມື້ຕໍ່ໄປອີກ ວ່າເພິ່ນເຮັດໄປຮອດຂັ້ນໃດແລ້ວພີ່ນ້ອງເອີຍ ໃຫ້ທຸກທ່ານໄດ້ຮູ້ອີກເທື່ອໜຶ່ງ ສຳລັບເສັ້ນທາງເສັ້ນນີ້ເນາະ. ແຕ່ວ່າຄລິບວິດີໂອນີ້ກະຮູ້ສຶກວ່າຈະຍາວເກີນໄປຊະລະ ກະຂໍຂອບໃຈໃຫ້ການຕິດຕາມ ແລະ ຮັບຊົມ. ເອົາໄວ້ເຈີກັນກັບເສັ້ນທາງເສັ້ນນີ້ອີກໃນມື້ຕໍ່ໄປພີ່ນ້ອງເອີຍ ຂ້າພະເຈົ້າຈະອັບເດດໃຫ້ເບິ່ງອີກເປັນໃນມື້ໃໝ່. ສຳລັບມື້ນີ້ຂອບໃຈ ສະບາຍດີ.